ກິນແລ້ວ. ສະບາຍດີເດີທຸກຄົນ ສະບາຍດີ ສະຫວັດດີນະ. ຫຼັງຈາກສົງການແລ້ວ ເຮົາກໍບໍ່ໄດ້ມາ ບໍ່ໄດ້ຖ່າຍຄລິບຫຼາຍມື້ ບໍ່ລົງຄລິບເນາະ. ຕັດຜົມຊົງໃໝ່ເນາະທຸກຄົນ ໃສ່ໄລ່ເກົ່າໆເນາະ. ມື້ນີ້ເຮົາຊິພາທຸກຄົນມາຫຼິ້ນກັບຜູ້ສາວເນາະ ສາວລູກຕິດເນາະ ມື້ນີ້ເນາະ. ເພິ່ນເຄີຍໄປເຮັດວຽກຢູ່ໄທມາເນາະ. ດຽວເຮົາຊິມາສຳພາດຄົນທີ່ເຄີຍທຳງານຢູ່ຝັ່ງໄທມາ ເປັນຈັ່ງໃດເນາະທຸກຄົນເນາະ. ເພິ່ນໄປຫາເງິນລ້ຽງລູກເນາະທຸກຄົນເນາະ. ລູກເພິ່ນກະ ຜົວເພິ່ນກະປະແລ້ວເນາະ. ສາວໂສດເນາະ ເປັນຜູ້ສາວອີກຄັ້ງ ສາວຊ້ຳສອງ. ບໍ່ແມ່ນກະເທີຍເນາະ ຜູ້ສາວຜູ້ຍິງເນາະ ຜູ້ສາວ ທາງຝັ່ງໄທວ່າຜູ້ສາວລຸ້ນສອງ ບາງຄົນກໍຜູ້ສາວສອງ ກະເທີຍອັນນີ້. ຖ້າແມ່ນທາງລາວຮ້ອງວ່າແມ່ຮ້າງຫັ້ນນະ ແຕ່ວ່າດຽວນີ້ມັນທັນສະໄໝ ເຂົາຄືວ່າປະກັນແລ້ວກໍຍັງເປັນຜູ້ສາວໄດ້ເນາະ ເພາະວ່າເຂົາຍົກເລີກແລ້ວເນາະ ຕົວນັ້ນນະເນາະ ເປັນແມ່ຮອກແມ່ຮ້າງ. ຕາມຊົນນະບົດເຮົາຮ້ອງແບບນັ້ນ ແຕ່ວ່າຕາມກົດໝາຍແລ້ວຍັງເປັນຜູ້ສາວເນາະ ຜູ້ສາວລຸ້ນສອງ ບາດນີ້ລຸ້ນໜຶ່ງເບິດໄປເດ້ເນາະ ມາເປັນລຸ້ນສອງອີກບາດນີ້. ເຮົາຊິພາທຸກຄົນມາເບິ່ງວິຖີຊີວິດ ແລ້ວກໍມາຖາມເພິ່ນເລີຍວ່າ ເພິ່ນໄປທຳງານຢູ່ໄທນະ ເພິ່ນໄດ້ອີ່ຫຍັງມາແດ່ເນາະ ມີຫວານໃຈບໍ່ຢູ່ຝັ່ງໄທ ຢາກໄປອີກບໍ່ ບໍ່ ປະມານນັ້ນເນາະ. ແຕ່ວ່າບໍ່ເຄີຍເຮັດຄລິບຖາມແບບວ່າຜູ້ສາວມາແຕ່ໄທຈັກເທື່ອເນາະ ກຳລັງເປັນຄົນແລກເນາະ ທີ່ນ້ອງອອນມາເຮັດຖ່າຍຄລິບນຳເພິ່ນເນາະ. ດຽວນ້ອງອອນຊິຖາມທຸກຄົນເບິ່ງວ່າ ທຳງານຢູ່ຝັ່ງໄທມາໄດ້ເງິນຢູ່ບໍ່ ຫຼືວ່າເຫັນຫຼາຍຄົນກໍວ່າ ຄົນລາວມັກແຫ່ໄປທຳງານຢູ່ຝັ່ງໄທ ດ້ວຍເຫດຫຍັງເນາະ ເປັນຫຍັງຄົນລາວຈຶ່ງມັກໄປ. ຄົນລາວນີ້ ລາວຕາມຊົນນະບົດນີ້ ສ່ວນຫຼາຍແມ່ນໄປທຳງານຢູ່ຝັ່ງໄທ ໂດຍສະເພາະບ້ານນ້ອງອອນຊາວລາວໃຕ້ ແມ່ນໄປແທ້ໄປວ່າເລີຍທຸກຄົນ ໄປອີ່ຫຼີອີ່ຫຼໍ ແຫ່ໄປຈົນງຽບສະຫງົບເລີຍເນາະ ເປັນກາຍເປັນບ້ານຮ້າງ. ແລ້ວສົງການແລ້ວເຂົາເຈົ້າກໍກັບມາເນາະ ແລ້ວສົງການເຂົາກໍເມືອຝັ່ງໄທ ເປັນຄືແບບບ້ານເຂົາຫຼັງທີສອງປະມານນັ້ນ. ບາງຄົນກໍແຮ່ງສະໜິດກັບເຈົ້ານອກເຈົ້ານາຍ ແຮ່ງຖືກກັນເນາະ ປະມານນັ້ນ. ນີ້ເນາະທຸກຄົນ ເຮືອນເພິ່ນເນາະ ປະຕູເຮືອນຜູ້ສາວເນາະ. ມື້ນີ້ເຮົາຊິພາທຸກຄົນມາຫຼິ້ນຜູ້ສາວ ບ້ານຕາມຊົນນະບົດເນາະ ບ້ານກະໃກ້ຄຽງກັນກັບບ້ານນ້ອງອອນຊາວລາວໃຕ້ເນາະ. ເພິ່ນກະເປັນແມ່ຮ້າງລູກສອງເນາະ ລູກສອງຄົນເນາະທຸກຄົນເນາະ. ຖ້າລູກເພິ່ນໃຫຍ່ເບິດແລ້ວເນາະ ຜູ້ໜຶ່ງກະ 10 ປີ ອີກຜູ້ໜຶ່ງກະ 7-8 ປີແລ້ວເນາະ ໃຫຍ່ເບິດແລ້ວເນາະ. ໝູ່ບ້ານເນາະ ຜູ້ເຂົາເຈົ້າຂຶ້ນກົກໄມ້ກົກມ່ວງ ໝູ່ບ້ານຕາມຊົນນະບົດເຮົາກໍປະມານນີ້ເນາະ. ໄລ່ບໍ່? ມາແຕ່ສອດອີ່ຫຍັງ? ແມ່ນຫຍັງອັນນັ້ນນະ? ໂອ້ ຄືບັນຍາກາດເນາະ ທາງເຂົ້າເຮືອນເພິ່ນກໍມີດອກບັກຂາມເນາະ. ນີ້ເນາະທຸກຄົນ ນີ້ບ້ານເພິ່ນກະປະມານນີ້ເນາະ ບ້ານຜູ້ສາວ ສາວແມ່ຮ້າງລູກສອງເນາະ ເຮືອນເພິ່ນເນາະ. ນີ້ທາງເຂົ້າໄປເຮືອນເພິ່ນເດີທຸກຄົນ ກໍມີກົກບັກຂາມ ແມ່ນບ້ານເພິ່ນເຮັດອາຊີບແມ່ນປູກກາຟົງກາເຟເນາະ ກໍຕາມຊົນນະບົດ ແຕ່ແບບມີໄຟຟ້າເດີທຸກຄົນ ສັນຍານໂທລະສັບກໍມີເນາະ. ເຮືອນເພິ່ນນີ້ເນາະ ເພິ່ນຊື້ເອົາເນາະ ເພິ່ນໄປໄທແລ້ວເພິ່ນກໍຫາເກັບເງິນມາຊື້ເນາະ. ນີ້ເປັນເຮືອນເພິ່ນເນາະ ເພິ່ນຕິດໜີ້ຫັ້ນນະ ເພິ່ນຊື້ປະມານຢູ່ 300 ເນາະ 300 ລ້ານ ເພິ່ນລາວເອົາ 4 ປີເນາະ 4 ປີ 5 ປີເນາະ. ເຮືອນເກົ່າເຂົານະ ເຂົາຂາຍໃຫ້ເພິ່ນ ແຕ່ເພິ່ນຖອກເຂົາກ່ອນປະມານ 100,000 ບາດນີ້ເນາະ ສ່ຳຫັ້ນເນາະ. ມັນຖືກຢູ່ ເຮືອນຫຼັງນີ້ປະມານ ເຂົາຂາຍເພິ່ນທັງດິນທັງເຮືອນນີ້ ປະມານ 400,000 600,000 ບາດເນາະ ປະມານນັ້ນ ຫຼືວ່າ 400,000 600,000 500,000 ເນາະ 500,000 ບາດເນາະ ປະມານນັ້ນເນາະ. ເພິ່ນກໍຊື້ ເພິ່ນລາວເອົາເນາະ ເພິ່ນຊື້ໃສ່ກັບເອື້ອຍເພິ່ນເນາະ ເພາະຄັນບໍ່ຊື້ກໍລູກຈັກຊິຢູ່ໃສເນາະທຸກຄົນ. ລົດຫັ້ນ ລົດໃຫຍ່ຫັ້ນ ລົດເຂົາເນາະ ແມ່ນລົດເພິ່ນນະ ເຂົາມາຈອດໄວ້ໃນກ້ອງກະລາງເຮືອນເພິ່ນເນາະ. ເຮືອນກໍຫຼັງບັກໃຫຍ່ໆເນາະ ແຕ່ເປັນເຮືອນໄມ້ ຈົນແບບວ່າ ມັນກໍເລີ່ມຜຸພັງນຳແດ່ເນາະ ເພິ່ນຊື້ເຮືອນເກົ່າເຂົາເນາະ. ຊິແມ່ນເພິ່ນກໍໄປສອນເນາະ ຜູ້ເຮືອນເພິ່ນມີສະບອກສະວິງອີກເນາະ. ສາວແມ່ຮ້າງລູກສອງ ເພິ່ນກໍໄປທຳງານຢູ່ຝັ່ງໄທເດີທຸກຄົນ. ດຽວຊິພາທຸກຄົນຂຶ້ນໄປຫາເພິ່ນເດີ. ເພິ່ນກໍໄປເຮັດຮົ້ວເຮັດຮາວເນາະ. ນີ້ທຸກຄົນ ມີຫັ້ນເນາະ ນ້ອງເພິ່ນເສື້ອແດງ ເພິ່ນໃຫ້ໝາກມ່ວງນີ້ເນາະ FC ຕົວກະໂປກ ໄດ້ໝາກມ່ວງ ເລື່ອງກິນສົມເດີທຸກຄົນ. ພຸ້ນເນາະ ເພິ່ນຍັງເຮັດຮົ້ວຢູ່ໃນ ເຮັດຮົ້ວເຮືອນເພິ່ນເນາະ ງົວເຂົ້າຫຼາຍ. ເຮືອນເພິ່ນຕະກີ້ກໍແມ່ນປູກກາເຟເນາະ ກາເຟ ກາເຟ ບໍ່ຫຼາຍດອກເນາະ ພໍໄດ້ເກັບຊື້ແນວຢູ່ແນວກິນ. ຕາມຊົນນະບົດເຮົາກໍປະມານນີ້ເນາະທຸກຄົນ. ຊິພາທຸກຄົນຂຶ້ນໄປເຮືອນເພິ່ນເລີຍເນາະ. ເຮືອນເພິ່ນກໍຢູ່ຫຼາຍຄົນ ມີເອື້ອຍ ມີລູກ ມີຫຼານ ເພິ່ນກໍຄຶບຄັບຄຶບຄັບເນາະ. ໂອ້ ມີໝາອີກເນາະ ມີໝາເຝົ້າ. ດິນເພິ່ນເຮັດເປັນກອງເປັນກອງຫັ້ນ ແມ່ນປົນກັບຂີ້ງົວ ເພິ່ນຊິຮ່າຍເບ້ຍກາເຟ ຫຼືວ່າເພິ່ນຊິກາເບ້ຍກາເຟເນາະທຸກຄົນ ກໍປະມານນັ້ນ. ພາທຸກຄົນບຸກບ້ານສາວໂສດນີ້ເນາະ. ເພິ່ນວ່າກ່ອນຊິຂຶ້ນເຮືອນ ເພິ່ນຊິພາໄປເກັບເຫັດກ່ອນເນາະ ຈັກໜ້ອຍຈະຂຶ້ນເບິ່ງເຮືອນເບິ່ງຊານເພິ່ນເນາະ. ຜູ້ສາວມາຫຼິ້ນ ພາໄປເກັບເຫັດຕີນປອກເນາະ ເຫັດຕາມຊົນນະບົດ. ອັນນີ້ສວນໃຜອັນນີ້? ຈັກປີລະອາຍຸເຈົ້າ? 30 ເນາະ. ຂ້ອຍກໍ 30 ຄືກັນ 29 30 ຂ້ອຍ 29 ເຈົ້າ 30. ກາເຟ ກາເຟເຂົາເນາະ ໂຕນີ້ມັນກາເຟເຮົາ ໄດ້ແຕ່ຍ່າງຜ່ານຊື່ໆເນາະ. ຄືຊິແມ່ນສວນເກົ່າສວນແກ່ເຂົາເນາະ. ໂອ້ ນີ້ສວນພວກແມ່ໝໍບອຍ ດິນເຂົາຫຼາຍເນາະ. ໂອ້ ເນາະ ພະໄພກັບພວກນີ້ນີ້ດິນຫຼາຍເນາະ. ທີ່ເຮົາບໍ່ມີໂຕດິນຊິປູກກິນເນາະ ເອົາພວກອຶດດິນກໍຈະຊິຕາຍ. ນີ້ເນາະທຸກຄົນ ຮອດແລ້ວເດີ. ນີ້ ມັນໃຫຍ່ແລ້ວ. ໂອ້ ຈະເບິ່ງເຫັດອັນນີ້ ຂອງແທ້ເລີຍ. ຈະໄດ້ ຈະຈັ່ງກະປາໄວ້ບໍ່? ຈະບໍ່ຢ້ານບໍ່ເຂົ້າມາ? ຂ້ອຍບໍ່ໄດ້ຊື້ຖົງມານຳເນາະ. ຈະບໍ່ຢ້ານບໍ່ເຂົ້າມາສຳເລັດກ່ອນເຈົ້າ ເຂົາເອົາໄປກິນ. ໂອ້ ຂະໜາດເລີຍທຸກຄົນເບິ່ງ. ອັນນີ້ເຫັດຕີນປອກເນາະ. ມາເກັບເຫັດນຳກັນເດີ. ເກັບເຫັດນຳກັນເດີ. ມາເກັບເຫັດນຳກັນເດີທຸກຄົນເດີ. ເບິ່ງເຫັດ ເພິ່ນມາຫາຟືນ ແລ້ວເພິ່ນເຫັນໄວ້ເນາະ ເພິ່ນປະໄວ້ ເພິ່ນປະໄວ້ ເພິ່ນປະໄວ້ໃຫ້ພີ່ນ້ອງເພິ່ນມາເອົາ. ແຮ່ງພີ່ນ້ອງກໍໄດ້ຫຼາຍ ພີ່ນ້ອງເຮົາມາເອົາຄາວດຽວເບິດ. ຄັນມັນອ່ອນນີ້ແຊບໆ ຫອມໆ ເຮັດໄດ້ດີເນາະ. ເຮັດກ້ອຍ ຊ່ຳນີ້ກ້ອຍເອົາບໍ່? ຊອຍກ້ອຍ ຕົ້ມເປື່ອຍໆເນາະ ຊອຍກ້ອຍ. ລັກສະນະຈະຄືເຫັດບົດ ແຕ່ບໍ່ແມ່ນເຫັດບົດເນາະ ເຫັດຕີນປອກນະ. ຈືດ ກ້ອຍອັນນັ້ນໃສ່ແລ້ວ ແລ້ວເອົາມາໜຶ້ງມາ. ແຊບຂະໜາດໃດເນາະ. ເອື້ອຍເຈົ້າໃຫ້ເຮັດກິນແຊບເນາະ ລາວເຮັດກິນແຊບໆ. ມື້ນັ້ນລາວເຮັດຊຸບຜັກກະແຊບໆ ເຂົາວ່າອີ່ຫຼີ. ແຈ່ວປາແດກລາວຕຳກະແຊບໆ ມື້ນັ້ນເຂົາຈຳນຳນະ ໄດ້ກິນແຊບ. ເບິດແລ້ວບໍ່? ເບິດແລ້ວ. ໂອ້ຍ ໄດ້ເຕັມ. ປະ ເມືອ ເມືອເຮັດຮົ້ວ ເພິ່ນພາເມືອເຮັດຮົ້ວເຮືອນເພິ່ນນະ. ນີ້ ໄຫຼເຕັມກະຄຸເລີຍ ຫອມ ຫອມກຸຍກຸມເລີຍ ຍ່າງກາຍກະຫອມໂຕ. ຫັ້ນເນາະ ລູກສາວເພິ່ນເນາະ ໂອ້ ໃຫຍ່ເປັນສາວນະ ຊິໃຫຍ່ກວ່າແມ່ອີກເນາະ ລູກເພິ່ນ. ນີ້ ສະບາຍດີ ຈະຈື່ໄດ້ບໍ່ຂ້ອຍບໍ່? ຈະຈື່ໄດ້ບໍ່ຂ້ອຍ? ບາຍໄດ້ບໍ່? ນີ້ ຂຶ້ນມາຮອດເຮືອນເພິ່ນ ນີ້ເຈົ້າຂອງເຮືອນເພິ່ນນະ. ນອນຫຼັບຝັນດີບໍ່? ເຮືອນໃໝ່ເລີຍຄ່ະ ມີເຮືອນໃໝ່. ຝັນດີແດ່ໜ້ອຍໜຶ່ງ ຝັນດີແດ່ໜ້ອຍໜຶ່ງເນາະ. ເພິ່ນນີ້ເນາະ ເຄີຍໄປເຮັດວຽກຢູ່ໄທ ແບບວ່າຈະໄປເຮັດວຽກຢູ່ໄທ ແບບວ່າຈະເຮັດວຽກຫຍັງ? ຟາມໄກ່ເນາະ. ຟາມໄກ່. ເຮັດຢູ່ຫັ້ນຈັກປີ? ປີກັບ 5 ເດືອນ. ປີກັບ 5 ເດືອນເນາະ. ບໍ່ມີຜູ້ບ່າວຝັ່ງໄທມາຈີບແດ່ບໍ່? ບໍ່ ເນາະ ຢູ່ ເອົາໄປເຮັດວຽກເນາະ ໄປຫາເງິນເນາະ. ໄປຫາເງິນເນາະ ເພື່ອຊິໄດ້ເນາະ ເປັນຂອງຂ້ອຍ. ບັດນີ້ກໍຍັງຊິໄປອີກຢູ່ບໍ່? ເອີ ວ່າແລ້ວວຽກແລ້ວງານກໍຊິໄປແລ້ວເນາະ. ໂອ້ ຈະຍັງຊິໄປອີກຢູ່. ແມ່ນ. ແບບວ່າ ສົມມຸດວ່າຈະໄປ ຢາກກໍໄປເຮັດວຽກໝ່ອງເກົ່າອີກ. ແມ່ນ. ສົມມຸດວ່າຄັນມີງານດີກໍຢາກໄປໝ່ອງໃໝ່ຄືກັນເນາະ. ແມ່ນ. ມີງານແບບວ່າ ເທົ່າໃດເງິນເດືອນຈະຢູ່ພຸ້ນ? ເດືອນລະໝື່ນ. ເດືອນລະໝື່ນເນາະ. ເຂົ້ານ້ຳນຳເຂົາ ຫຼືກິນເອງ? ເຂົ້ານ້ຳກິນນຳເຂົາ. ໂອ້ ກໍພໍຢູ່ແຫຼະຫັ້ນເນາະ. ຄ່າໄຟຄ່ານ້ຳກໍບໍ່ໄດ້ເສຍເນາະ. ແມ່ນ ກິນຢາກໍນຳເຂົາເບິດ. ພໍເຮັດໄດ້ເດືອນລະໝື່ນເດີ. ວ່າສົມທຽບກັບຄົນທີ່ໄປເຮັດ 15,000 ເນາະ ເຮືອນກໍເຊົ່າ ເຂົ້າກໍຊື້ ຈະຄິດເບິ່ງ ຂ້ອຍຢ້ານສູ້ເຈົ້າເງິນເດືອນ ເດືອນລະໝື່ນບໍ່ ຂ້ອຍຢ້ານພວກ 15,000 ເຫຼືອບໍ່ ເດືອນໜຶ່ງ 7,000 ສຸດປະຢັດແລ້ວ ມື້ໜຶ່ງ 30 ວັນ ຈະຄິດເບິ່ງ ເພື່ອຊິໄປກິນເຂົ້າມື້ໜຶ່ງສາມເທື່ອກິນ ບວກລົບຄູນຫານອອກມາ ຈະບໍ່ຢູ່ຫຼອກ ທົບເຄິ່ງໂລດ. ຖືວ່າໝ່ອງຈະເຮັດນີ້ກໍດີເນາະ. ມັນກໍດີຢ່າງບໍ່ດີຢ່າງນີ້ແຫຼະ. ດີຢ່າງບໍ່ດີຢ່າງ. ຄົນລາວກໍໄປເຮັດວຽກຢູ່ພຸ້ນຫຼາຍເນາະ. ຖ້າມັນເລືອກໄດ້ກໍຢາກຢູ່ບ້ານນີ້ແຫຼະ ແຕ່ມັນເລືອກບໍ່ໄດ້ເນາະ ມັນບໍ່ມີ. ແມ່ນ ຢາກຢູ່ບ້ານ ຢູ່ກັບລູກເນາະ. ເຮົາກໍຕ້ອງດີ້ນລົນແຫຼະເນາະ ເມື່ອຍເຮັດວຽກຢູ່ບ້ານກໍຕ້ອງໄປຫາງານເຮັດຕໍ່ ພໍໄດ້ກິນໄປວັນໆ. ໂອ້ ແມ່ນ ຢູ່ບ້ານເຮົາກໍຈັກໜ້ອຍກໍລະດູຝົນກໍຈັກຊິເຮັດຫຍັງ ມີແຕ່ນອນ ນອນ ມີແຕ່ໄປເອົາເງິນຂີ້ຫຼອກເຂົາແລ້ວມາໃຊ້ເນາະ. ແມ່ນ. ຄັນຍາມນັ້ນກໍຈັກຊິເອົາໃສມາໃຊ້ເຂົາອີກ ຄັນບໍ່ໄປທຳງານຢູ່ຝັ່ງໄທກໍຈຳເປັນເນາະ. ຈຳເປັນ. ມັນຈຳເປັນຕ້ອງໄປເນາະ. ພໍໄດ້ລ້ຽງປາກລ້ຽງທ້ອງໄປ. ຊາວລາວສ່ວນຫຼາຍເນາະຢູ່ພຸ້ນເນາະ ຊາວລາວພຸ້ນ. ມີແຕ່ລາວເຮົານີ້ແຫຼະ. ໂອ້ ມີແຕ່ຄົນລາວລ້ວນໆເນາະຢູ່ຫັ້ນເນາະ. ແມ່ນ. ມັນກໍສ່ຳໄປກໍມ່ວນເດ້ເນາະ ມັນແບບ ຢູ່ບ້ານເຮົາເອງເລີຍເນາະ ໄປຢູ່ພຸ້ນກໍມ່ວນຢູ່ພຸ້ນ ມາຢູ່ບ້ານກໍມ່ວນຢູ່ບ້ານ. ມາຢູ່ບ້ານກໍມ່ວນ ມ່ວນຢູ່ບ້ານເນາະ. ແບບວ່າຊາວລາວໄປຢູ່ພຸ້ນຫັ້ນເນາະ ສ່ວນຫຼາຍເຂົາເຈົ້າກໍໄປຫາເງິນ ເພາະວ່າຄົນລາວເຮົາ ໂຮງຮ່ຳໂຮງຮຽນກໍບໍ່ໄດ້ເຂົ້າ ຈັກຊິເຮັດຫຍັງເນາະ. ເສດຖະກິດໃນລາວກໍຄືເຫັນແບບຕົກຕ່ຳ ເບິ່ງ ຍາມມີເກັບກາເຟກໍມາເກັບກາເຟ ຍາມບໍ່ມີວຽກກໍໄປຫາເງິນພໍໄດ້ໃຊ້ ເນາະ. ຖ້າເຮົາຊິຖ້າແຕ່ເກັບກາເຟມັນກໍບໍ່ທັນກິນເລີຍເນາະ. ອີ່ຫຼີ ມີຫຍັງກໍກາເຟ ເຂົ້າກໍນຳກາເຟ. ປີລະເທື່ອເຮົາໄດ້ເກັບ. ອັນນີ້ເຮົາກິນຄູ່ມື້ເນາະ. ແມ່ນເດ້ ບາງຄົນກໍວ່າ ໂອ້ຍ ມີສວນກາເຟແລ້ວລວຍ ຄວາມຈິງແລ້ວບໍ່ໄດ້ມີອີ່ຫຍັງດອກເນາະ. ເຮົາຕ້ອງໃຊ້ຕ້ອງຈ່າຍຄູ່ມື້ເນາະ. ແມ່ນ ເຂົ້ານ້ຳອີກກໍຢູ່ໃນຫັ້ນເບິດ ສົມມຸດວ່າເຈັບໄຂ້ໄດ້ພະຍາດອີກເນາະ ຄ່ານ້ຳມັນຫຼອກນ້ຳມັນລົດ ຄ່າຫັ້ນຄ່ານີ້ ຄ່າກິນຄ່າຢາ ແຕ່ເງິນກາເຟມັນບໍ່ພຽງພໍດອກເນາະ. ແມ່ນແຫຼະ ມັນກໍບໍ່ພໍລະ. ບາງຄົນກໍ ບາງຄອບຄົວກໍລູກເຕົ້າລູກຫຼານກໍຫຼາຍອີກ ຄຸບຄັບຄຸບຄັບເນາະ. ແມ່ນ ມັນກໍບໍ່ພໍກັນເນາະທຸກຄົນ. ອາຊີບຊາວສວນນີ້ບໍ່ກຸ້ມກິນເລີຍທຸກຄົນ. ໄດ້ກິນແຕ່ຕອນມັນມີໝາກຫັ້ນແຫຼະ. ແມ່ນ ຊ່ວງເວລາ 2-3 ເດືອນເນາະ ວິດຫັ້ນແລ້ວກໍແລ້ວໄປເລີຍ. ອາຊີບ ວ່າລ້ຽງໄດ້ມັນກໍບໍ່ພໍໄດ້ ພໍໄດ້ກິນໄປວັນໆ. ຖ້າເຮົາຊິເຮັດໄປຢູ່ບ້ານ ເຮົາກໍຢາກໄປພຸ້ນແດ່. ເຮັດໄປຢູ່ບ້ານກໍເມື່ອຍ ກໍຢາກໄປຫຼິ້ນໄປທ່ຽວນຳ. ເນາະ ຈົນໄດ້ຕາຍບໍ່ໄດ້ໄປ ຫານຳໃຊ້ນຳເນາະ. ແບບວ່າ ຖ້າຢູ່ບ້ານນະມີແຕ່ເຮັດຢ່າງດຽວນະ ບໍ່ໄດ້ໄປທາງໃດ. ຖາມເຈົ້າວ່າ ເຈົ້າກໍໂສດແລ້ວເນາະ ດຽວນີ້ເນາະ? ແມ່ນ. ເພິ່ນສຳພັນເພິ່ນກໍແມ່ນໂສດເດີທຸກຄົນ ອາຍຸເພິ່ນ 30 ປີ. ໂສດລູກຕິດ. ໂສດລູກຕິດ ຜູ້ສາວລຸ້ນສອງ ຜູ້ສາວໂສດລູກຕິດ ລູກໃຫຍ່ເບິດແລ້ວເນາະ ລູກເຈົ້າເນາະ. ແມ່ນ ລູກສາວກໍ 12 ປີແລ້ວ. ໂອ້ ເປັນສາວແລ້ວເນາະ ລູກສາວ 12 ປີ ໃຫຍ່ເປັນສາວ ເຕັມສາວເຕັມວາວພຸ້ນແລ້ວເນາະ. ເພິ່ນກໍມີແຕ່ເພິ່ນນີ້ ພາລະກໍແມ່ນຫາເງິນໃຫ້ເຂົາເບິດເທົ່າໃດເນາະ ພາລະຫາເງິນສົ່ງໃຫ້ເຂົາ. ຫາເງິນໃຫ້ລູກ ໃຫ້ລູກໃຊ້ ໂຕເອງໃຊ້ແດ່ ໃຊ້ນຳກັນ. ນັ້ນກໍວ່າໄປໂຮງຮຽນ ກໍໄດ້ກໍ ຄ່າຫັ້ນຄ່ານີ້ຢູ່. ແມ່ນແຫຼະ. ຈະໄດ້ຊິໃຫ້ໄດ້ຢູ່ບ້ານຢູ່ເຮືອນນຳເຂົາ ຄັນບໍ່ດີ້ນລົນໄປຫາ. ອີ່ຫຼີຫັ້ນແຫຼະ. ຖ້າຫາຢູ່ບ້ານກໍໄດ້ຢູ່ດອກ ບໍ່ວ່າດອກ ບໍ່ໄດ້ປີລະເທື່ອ. ອີ່ຫຼີແຫຼະ ປະກາດຫາພໍ່ເລີຍເພິ່ນວ່າ ຫາພໍ່ມາລ້ຽງຊ່ອຍກັນເນາະ ມາລ້ຽງຊ່ອຍກັນ ລູກເຕົ້າ. ຄືວ່າມີ FC ເຂົາສົນໃຈເຈົ້າ ເຈົ້າກະເວົ້ານຳເຂົາໄດ້ຢູ່ບໍ່? ຫຼື FC ທາງຝັ່ງໄທ ສົມມຸດວ່າ ໂອ້ ໄດ້ເນາະ ສົມມຸດວ່າລາວເອົາ ສົມມຸດວ່າລາວຢາກມາຮ້ອງມາຂໍ ອາດຈະໄປຢູ່ໄທນຳກໍໄດ້ຢູ່ບໍ່ແບບນັ້ນ? ເອົາ ຄັນເຂົາບໍ່ຕິບໍ່ເລື່ອງວ່າເຮົາຊິໄດ້ ຊິເປັນຫຍັງເນາະ. ເນາະ ໂອ້ ນາ ເນາະ ເພິ່ນນະ ເຂົາມາຂໍເດີ ເພິ່ນວ່າ ຄ່າດອງບໍ່ແພງດອກ ຄ່າດອງກະ ບໍ່ຈັກບາດ ຄ່າດອງໄປເລີຍວ່າຕິ ບໍ່ໄດ້ ມັນຕ້ອງມີແຫຼະ ບໍ່ຫຼາຍກະ ຈັກເຫຼົ້າໄຮໄກ່ໂຕເນາະ ເຫຼົ້າໄຮໄກ່ໂຕ ມາກິນເຫຼົ້າກິນເບຍນຳເດັກນຳນ້ອຍ. ສູ້ວ່າ ສ່ຳວ່າອາຍຸສ່ຳໃດແບບວ່າ ສ່ຳ 50 60 50 ປະມານຫຍັງ ສ່ຳໃດກໍຂໍແຕ່ເຂົາຮັບເຮົາໄດ້ເນາະ. ແມ່ນເນາະ ອາຍຸບໍ່ສຳຄັນເນາະ ສ່ຳແບບວ່າ ສຳຄັນທີ່ວ່າເຂົ້າໃຈກັນກໍພໍ. ແມ່ນ ແລ້ວກໍ ແມ່ນ ແລ້ວກໍພາເຮັດພາຫາເນາະ ແບບວ່າມັກຄົນຂະຫຍັນແດ່ ເຫັນບໍ່ ພາຫາເງິນຫາຄຳວ່າຊັ້ນນະ. ອະດີດມັນກໍເຄີຍພັງມາແລ້ວເນາະ ໃຜກໍຢາກໄດ້ຄົນທີ່ແບບວ່າສາມາດເບິ່ງແຍງເຮົາໄດ້ແດ່ນັ້ນເນາະ. ເອົາຄວາມເປັນຈິງ ຜູ້ຍິງກໍຢາກໄດ້ຄົນທີ່ຢູ່ນຳແລ້ວເຮົາອຸ່ນໃຈນະ ມັນຢູ່ນຳແລ້ວທຸກໃຈກໍຍອມຄືກັນແຫຼະ ຢູ່ນຳແລ້ວເຮົາມີຄວາມສຸກກໍແຮ່ງຢາກຢູ່ນຳດົນໆນັ້ນເນາະ. ອາຍຸມັນກໍເປັນພຽງຕົວເລກ ປະມານນັ້ນເດີທຸກຄົນ. ເຮົາສອງຄົນກໍອາຍກັນເອງເນາະ ຖ່າຍໄປຖ່າຍກັນມາ.